ກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພັກຂະແໜງການຄ້າຕ່າງປະເທດ ສົ່ງເສີມວິສາຫະກິດ ແລະ ການຄ້າ ໄດ້ເປີດຂຶ້ນຢ່າງເປັນທາງການ ໃນທ້າຍອາທິດທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມພະແນກຂອງຕົນ ພາຍໃຕ້ການເປັນປະທານຂອງສະຫາຍ ພຸດທະວົງ ສີສະຫວັດ ເລຂາໜ່ວຍພັກຂະແໜງການຄ້າຕ່າງປະເທດ ສົ່ງເສີມວິສາຫະກິດ ແລະ ການຄ້າ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ຄອນສະຫວັນ ສຸຂະເສີມ ເລຂາຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ, ມີບັນດາສະຫາຍສະມາຊິກພັກ ຕາງໜ້າໜ່ວຍພັກອ້ອມຂ້າງ ພ້ອມດ້ວຍຄະນະຕິດຕາມຊຸກຍູ້ກອງປະຊຸມເຂົ້າຮ່ວມ. ກອງປະຊຸມໄດ້ສະຫຼຸບຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງໜ່ວຍພັກຂະແໜງການຄ້າຕ່າງປະເທດ ສົ່ງເສີມວິສາຫະກິດ ແລະ ການຄ້າ ຈາກສະຫາຍ ນາງ ທອງປານ ສະຫວັນເພັດ ຮອງເລຂາໜ່ວຍພັກ. ໃນໄລຍະຜ່ານມາ, ທາງໜ່ວຍພັກໄດ້ນຳພາຊີ້ນຳຢ່າງຖືກຕ້ອງ ແລະ ສອດຄ່ອງກັບແນວທາງນະໂຍບາຍ ແລະ ກົດລະບຽບຂອງພັກ, ໄດ້ສຶກສາອົບຮົມໃຫ້ສະມາຊິກພັກກຳໄດ້ຫຼັກການການນຳພາຂອງພັກ, ໂດຍຍຶດໝັ້ນ ແລະ ປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ບຸກຄົນຂຶ້ນກັບການຈັດຕັ້ງ, ມີການແບ່ງວຽກ, ແບ່ງຄວາມຮັບຜິດຊອບ, ແທດເໝາະກັບຄວາມຮູ້ຄວາມສາມາດຂອງແຕ່ລະສະຫາຍ, ເຮັດວຽກມີແຜນການ, ມີການຊຸກຍູ້ຕິດຕາມກວດກາ, ມີການສະຫຼຸບຖອດຖອນບົດຮຽນ, ພ້ອມທັງສ່ອງແສງລາຍງານເປັນປະຈຳ. ກອງປະຊຸມໄດ້ເປັນເອກະພາບຮັບຮອງເອົາທິດທາງແຜນການໃນຕໍ່ໜ້າ, ເພີ່ມທະວີການນຳພາຊີ້ນຳດ້ານວຽກງານວິຊາສະເພາະໃຫ້ບັນລຸຕາມຄາດໝາຍ, ສືບຕໍ່ຊຸກຍູ້ສ້າງທຸກເງື່ອນໄຂໃຫ້ບັນດາອົງການຈັດຕັ້ງມະຫາຊົນໄດ້ເຄື່ອນໄຫວຢ່າງເປັນປົກກະຕິ, ສືບຕໍ່ກໍ່ສ້າງພັກຕາມຫ້າຫຼັກການສາມທິດນຳ, ຕິດພັນກັບການປັບປຸງກົງຈັກການຈັດຕັ້ງ ແລະ ວຽກງານອື່ນໆ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ຮັບສະໝັກເລືອກຕັ້ງຫ້າສະຫາຍ, ເລືອກເອົາສາມສະຫາຍ. ກອງປະຊຸມຄັ້ງປະຖົມມະລຶກຂອງໜ່ວຍພັກສະໄໝທີ 8 ໄດ້ເປັນເອກະສານການເລືອກເອົາເລຂາ, ຮອງເລຂາ ແລະ ຜູ້ກວດກາໜ່ວຍພັກ, ໂດຍເລືອກເອົາສະຫາຍ ພຸດທະວົງ ສີສະຫວັດ ເປັນເລຂາໜ່ວຍ, ເລືອກເອົາສະຫາຍ ນາງ ສົມລືໄທ ບູຈະເລີນ ເປັນຮອງເລຂາໜ່ວຍພັກ ແລະ ເລືອກເອົາສະຫາຍ ອຸ່ນຫຼ້າ ໄຊຍະນົນ ເປັນຜູ້ກວດກາໜ່ວຍພັກ. ກອງປະຊຸມຍັງໄດ້ຮັບຟັງການໂອ້ລົມ ແລະ ໃຫ້ທິດຊີ້ນຳຈາກສະຫາຍເລຂາຄະນະພັກຮາກຖານ ພະແນກອຸດສາຫະກຳ ແລະ ການຄ້າແຂວງ, ເຊິ່ງໄດ້ຮຽກຮ້ອງມາຍັງຄະນະພັກຊຸດໃໝ່ ຈົ່ງໄດ້ເຊີດຊູສະຕິ ແລະ ຄວາມຮັບຜິດຊອບການເມືອງຂອງຕົນໃຫ້ສູງຂຶ້ນ, ເຮັດໃຫ້ວຽກງານພາຍໃນຂະແໜງຂອງຕົນໄດ້ມີການຫັນປ່ຽນຢ່າງຕັ້ງໜ້າ, ເຮັດໃຫ້ມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງໜ່ວຍພັກໄດ້ຈັດຕັ້ງຜັນຂະຫຍາຍເຂົ້າສູ່ວຽກງານຕົວຈິງ.